ສະບາຍດີທຸກຄົນ. ມື້ນີ້ແປກເນາະ ໃສ່ແວ່ນສີຂຽວ ມາກວດວຽກກໍ່ໂບກ. ນີ້ ຫຼາຍຄົນກໍຢ້ານເອົາແທ້ເອົາວ່າໂຕນີ້ເລເຊີ. ດຽວເຮົາມາກວດວຽກກັນ. ໄປ ເຮົາມາເບິ່ງຈຸດແລກ ວົງກົບ ຖືວ່າໂອເຄເນາະ. ແຕ່ຕົ້ນກະເປະ ປຶບ ຢູ່ເທິງກະເປະ ໂອເຄ. ມາເບິ່ງຈຸດສອງ ຈາກຕົ້ນຕິດຫຼ່ຽມເລີຍ ປຶບ ຂຶ້ນໄປ ກະຖືວ່າເປະເນາະ. ນີ້ຈະເຫັນເສັ້ນສີຂຽວເປະໆເລີຍ. ຢູ່ນີ້ມັນສະຫວ່າງແດ່ ມັນເລີຍບໍ່ເຫັນ. ຈຸດປ່ອງຢ້ຽມ ເອົາແຈຂອງປ່ອງຢ້ຽມນີ້ມາດຶງຂຶ້ນເທິງເບິ່ງ ເປະເນາະ. ດຽວເຮົາມາເບິ່ງຈຸດອື່ນຕື່ມ. ຈຸດນີ້ເນາະ ນີ້ເຫັນເສັ້ນຂຽວໆນີ້ຂຶ້ນໄປສະເໝີຫຼ່ຽມນີ້ ດຶງຂຶ້ນໄປພຸ້ນ ຈົນຈ້ຳພຸ້ນ. ນີ້ຖືວ່າເປະເນາະ. ອັນນີ້ຈຸດຫຼ່ຽມຝາກໍ່ ເອົາຫຼ່ຽມນີ້ເລີຍ ແລ້ວກໍຊື່ຂຶ້ນ